ມັນບອກວ່າທຶນນິຍົມນັ້ນຊົ່ວຮ້າຍ ມັນບອກ. ຄັນຜູ້ໃດຄິດຄ້າຂາຍ ຜູ້ໃດຄິດຫາກຳໄລ ມັນເອົາໄປຂ້າໄປແກງ. ມັນວ່າຈັກກະພັດ ມັນຫາວ່າຈັກກະພັດລະຕາຍໂລດ ຄັນມັນເວົ້າວ່າຈັກກະພັດຫັ້ນນະ. ມັນຫາວ່າເປັນປະຕິການລະຕາຍໂລດ ຕາຍຄັກ ຕາຍໃນມືມັນໂລດ ມັນຂ້າ ປະຕິການມັນວ່າ. ມັນບໍ່ມັກຜູ້ໃດ ມັນເວົ້າເປັນປະຕິການໂລດ ມັນໃສ່ຄວາມໂລດ ພີ່ນ້ອງ. ຈາກກອງຫຼອນ ຈາກນາຍບ້ານ ຈາກພວກທະຫານປະຕິວັດນັ້ນ ຕາຍຍ້ອນທະຫານນ້ອຍໆທີ່ບໍ່ຈັກຄວາມຮູ້ນັ້ນນະ. ເຫັນບໍ່ລະ? ມັນວ່າເປັນປະຕິການ ທຶນນິຍົມ ມັນວ່າ ມັນເອົາໄປຂ້າຖິ້ມທຶນນິຍົມ ເພາະມັນວ່າສັງຄົມນິຍົມດີກວ່າທຶນນິຍົມ ມັນວ່າ. ນີ້ການສິດສອນ ການຕົວະ ການຫຼອກມັນນະ. ມັນຫຼອກໃຫ້ຄົນລາວຂ້າກັນ ຈົນແຕກບ້ານແຕກເມືອງໜີໄປເປັນ 2 ລ້ານຄົນ. ເສຍດາຍໂອກາດນັ້ນພີ່ນ້ອງ. ຂ້າພະເຈົ້າບໍ່ຕັດສິນໃຈໜີໂລດ ເພາະວ່າຂ້າພະເຈົ້າຢາກເຫັນຄວາມຈິງກ່ອນ. ຂ້າພະເຈົ້າຢູ່ນຳລະບອບການປະຕິວັດນີ້ 5 ປີ ຊິບໍ່ຈັກຈັ່ງໃດ? ຂ້າພະເຈົ້າມີຫູ ຂ້າພະເຈົ້າມີຕາ ຂ້າພະເຈົ້າມີສະໝອງ ຂ້າພະເຈົ້າມີຄວາມຄິດເປັນໂຕເອງ. ນີ້ ໃນເມື່ອເປັນເຊັ່ນນັ້ນພີ່ນ້ອງ ມັນຕໍ່ຕ້ານທຶນນິຍົມ ແລ້ວດຽວນີ້ມັນມາຄ້າ ມັນວ່າຖະແຫຼງການຄ້າ ພະແນກການຄ້າ ພະແນກລົງທຶນ. ແລ້ວຄັນມຶງກັບຄືນໄປ 1975 ປີ 2000 ມຶງຕາຍ ມຶງຄ້າບໍ່ໄດ້. ທຶນນິຍົມນີ້ຕາຍ ມຶງວ່າມຶງຕາຍ ມຶງຕໍ່ຕ້ານທຶນນິຍົມ. ຖາມວ່າຢູ່ໃສສັງຄົມນິຍົມມຶງບັກນີ້ ບັກທອງລຸນ? ມຶງໄປຮອດໃສແລ້ວ ສັງຄົມນິຍົມມຶງເດີນສາມບາດກ້າວຂອງມຶງຫັ້ນນະ? ມຶງຮອດໃສແລ້ວ? ຖາມມຶງແດ່ ບັກຜີບ້າ ບັກຈິດບໍ່ເຕັມ. ຄວາມໃຝ່ຝັນຂອງມຶງຢາກໄປສັງຄົມນິຍົມ. ໂຊວຽດເຂົາລົ້ມສະຫຼາຍຍ້ອນວ່າເຂົາຢາກໄປສັງຄົມນິຍົມ ໂຊຊຽລິຊຶມ ໂຊຊຽລິດ ສັງຄົມເກື້ອກູນ ສັງຄົມແບ່ງປັນ ໂຊຊຽນ. ຢູ່ໃສເຂົາປະຕິບັດສັງຄົມນິຍົມ? ພີ່ນ້ອງເຫັນຢູ່ໃສ? ຢູ່ແຂວງເກເບັກ ປະເທດການາດາ ສັງຄົມນິຍົມຕົວຈິງມັນຢູ່ນີ້. ລູກພັກລັດກໍຢູ່ນີ້. ເກີດຂຶ້ນມາມີເງິນເດືອນກິນໂລດເດັກນ້ອຍ. ກິນແຕ່ນ້ອຍຮອດເຖົ້າ. ເຖົ້າກໍມີເງິນກິນ, ໜຸ່ມກໍມີເງິນກິນ, ເຖົ້າກໍມີເງິນປົວແຂ້ວ, ເຖົ້າກໍມີສະຫວັດດີການສັງຄົມ. ນີ້ຄືສັງຄົມນິຍົມ. ປະເທດທີ່ຂ້າພະເຈົ້າອາໄສຢູ່ນີ້ ເປັນປະເທດສັງຄົມນິຍົມແທ້ຈິງ ພີ່ນ້ອງເອີຍ. ສະບາຍດີສົມຊາຍ. ນີ້ ມັນໄລ່ຂ້າພະເຈົ້າໜີຈາກ ມັນວ່າຂ້າພະເຈົ້າເປັນຄາປິຕາລິຊຶມ ເປັນເສລີນິຍົມ ມັນໄລ່ໜີ. ມັນບໍ່ພໍໃຈ ມັນຫາເລື່ອງໃສ່. ແຕ່ຂ້າພະເຈົ້າມາຕົກຢູ່ໃນປະເທດສັງຄົມນິຍົມ ພີ່ນ້ອງ. ໂຊຊຽນເດໂມກຣັດ ພີ່ນ້ອງ. ເຂົາແບ່ງປັນ ແຂ້ວກໍມີເງິນປົວ ມີບັດປົວແຂ້ວ. ທຸກໆປີມີການປະເມີນຄ່າລາຍໄດ້ປົວແຂ້ວ ທຸກປີໄດ້ບັດປົວແຂ້ວ ແຕ່ຕ້ອງລາຍງານລາຍໄດ້ທຸກປີ ຕ້ອງເຣໂນເວດທຸກປີ ເຮັດເຣໂນເວດລະມັງທຸກປີ ປະເມີນວ່າລາຍໄດ້ເຈົ້າເກີນເຈົ້າບໍ່ໄດ້. ເກີດມາໄດ້ເງິນໂລດ ຈົນຮອດ 18 ປີ. ເຫັນບໍ່? ຫຼານຂ້າພະເຈົ້າເກີດລອດທ້ອງແມ່ມາໄດ້ໂລດ. ເຂົາຢາກໃຫ້ປະຊາຊົນເກີດຫຼາຍ, ຜູ້ໃດເກີດລູກຄົນທຳອິດ ເຂົາໃຫ້ 3,000 ດອນ. ຫຼານຂ້າພະເຈົ້າເກີດມາມັນໄດ້ 3,000 ດອນ. ລູກຫຼານຂ້າພະເຈົ້າເກີດມາ ໜຶ່ງມື້ຂຶ້ນໄປໄດ້ເງິນໂລດ. ນີ້ປະເທດສັງຄົມນິຍົມຕົວຈິງ. ແລ້ວລາວແດງມັນໄດ້ຫຍັງ? ສັງຄົມຫຍັງລະ? ສັງຄົມເປື່ອຍເຍື່ອຍ, ສັງຄົມໂສເພນີ, ສັງຄົມແມ່ຈ້າງນາງເລງ, ສັງຄົມຢາເສບຕິດ, ສັງຄົມຄໍຣັບຊັນ, ສັງຄົມເອົາລັດເອົາປຽບ, ສັງຄົມກົດຂີ່ຂົ່ມເຫງ, ສັງຄົມແຕກແຍກ, ສັງຄົມເຫັນແກ່ໂຕ. ປາດໂທ້ ຈະແມ່ນມັນຫຼາຍຢ່າງ, ຫຼາຍຢ່າງທີ່ສຸດພວກມັນເປັນ, ມັນເປັນໄດ້ທຸກແນວໃດ. ສັງຄົມກະປອມພີ່ນ້ອງ, ສັງຄົມປ່ຽນສີ. ມັນຝັນແມ່ນບໍ່? ແຕ່ເຮົານອນຢູ່ກັບສັງຄົມນິຍົມແຕ່ເຮົານະ. ໄດ້ແຕ່ຂາຍຊາດກິນແມ່ນບໍ່ ທ່ອນ? ມັນຕໍ່ຕ້ານໂສເພນີ, ຕໍ່ຕ້ານ ມັນວ່າ ພວກສະຫາຍສັງຄົມເປື່ອຍເຍື່ອຍ ມັນວ່າ ໂສເພນີ ມັນວ່າ. ແຕ່ບັດມັນມາແລ້ວ ມັນເອງສ້າງສັງຄົມໂສເພນີ. ບັກທອງລຸນກໍເປັນພໍ່ຈ້າງ, ເປັນພໍ່ລົ້ວ, ເປັນພໍ່ເລງ, ບາຍລູກໃພ້ໂຕເອງສຸດຊົ່ວໃນໂລກ. ເຈົ້ານາຍຂອງພວກລາວແດງ ມີເມຍນ້ອຍຫ້ອຍເມຍປາຍກັນທຸກຄົນ, ລັດຖະມົນຕີມີເມຍນ້ອຍເປັນສາມເປັນສີ່, ສຸດຊົ່ວທີ່ສຸດໃນໂລກ. ຕາຍຍ້ອນໂລກເອດບາດນີ້. ບັກລັດຖະມົນຕີຕິດໂລກເອດພີ່ນ້ອງ. ນີ້ ຄິດເບິ່ງເດີພີ່ນ້ອງເດີ. ໂລກເອດໃນວຽງຈັນເຂົາບອກວ່າ 20,000 ຄົນ, ພຽງແຕ່ແຂວງດຽວ 20,000 ຄົນ. ປະເທດລາວນັ້ນສຸດມັນ ໄປໂລດພວກລາວລີງ. ລາວລີງໄປເຈີໂລກເອດມາມິດຈີລີ ບາດນີ້ເປັນຈັ່ງໃດ? ເປັນຈັ່ງໃດ? ສັງຄົມເປິເປື້ອນ, ສັງຄົມຫຼອກລວງ, ສັງຄົມໂລເລ, ແມ່ນເບິດມີບຸນ. ຕັ້ງແຕ່ກ່ອນ ຂ້າພະເຈົ້າຊິບອກສັງຄົມລາວກ່ອນ 75 ທີ່ພວກມັນໃສ່ຮ້າຍນະ, ທີ່ພວກມັນກ່າວຮ້າຍວ່າບໍ່ດີຫັ້ນນະ. ສັງຄົມແຕ່ກ່ອນ ຂ້າພະເຈົ້າຊິເວົ້າແນວແຈ້ຈໍ້ດອກໃຫ້ພີ່ນ້ອງຟັງ. ຄວາຍຜູກໄວ້, ຕື່ນມື້ເຊົ້າແກ້ເຊືອກປ່ອຍໄປ, ລົງທົ່ງໄປ, ເຂົ້າປ່າເຂົ້າດົງໄປຫາກິນ, ຄ່ຳມາກັບຄືນມາເອງ, ບໍ່ມີໃຜລັກຈັກດີ້ ຄວາຍກະໄດ້, ງົວກະຄືກັນ ປ່ອຍໄປ, ໝູກະປ່ອຍ, ໄກ່ກະປ່ອຍ, ຄວາຍກະປ່ອຍ. ຂອງປູກຂອງຝັງບໍ່ມີຜູ້ໃດລັກຜູ້ໃດ. ເຫັນບໍ່? ເປັດ ໝູ ໄກ່ ງົວ ຄວາຍ ຜູກໄວ້ໃນນາ, ຄົນເຈົ້າຂອງມານອນບ້ານກໍບໍ່ເສຍ. ນັ້ນສັງຄົມແຕ່ກ່ອນເດ້. ແມ່ນບໍ່ທ່ອນ? ອັນນີ້ແຫຼະ. ແລ້ວພວກເຮົາບໍ່ໄດ້ເສຍພາສີ. ມັນວ່າພະເຈົ້າແຜ່ນດິນບໍ່ດີ, ແຕ່ຂ້າພະເຈົ້າບໍ່ເຫັນພະເຈົ້າແຜ່ນດິນລວຍ. ເພິ່ນບໍ່ໄດ້ລັກເງິນໄປຊື້ລົດ, ເພິ່ນບໍ່ໄດ້ຂາຍປ່າໄມ້, ເພິ່ນບໍ່ມີບ້ານຫຼັງໃຫຍ່. ເພິ່ນເປັນພະເຈົ້າແຜ່ນດິນ, ເພິ່ນຢາກໄດ້ໃຫຍ່ສ່ຳໃດກໍໄດ້ແມ. ຕັດເອົາໄມ້ເທົ່າໃດກໍໄດ້ແຕ່ແມ, ໄມ້ຂາຍ. ດິນກໍໝາຍເອົາຫຼາຍກໍໄດ້ແມ, ເພິ່ນບໍ່ໃດ. ພະເຈົ້າແຜ່ນດິນມີດິນຕອນດຽວຢູ່ປາກແຊງບໍ? ເຮັດສວນ, ສວນໝາກສົ້ມໂອ, ເຮັດນາ. ພະເຈົ້າແຜ່ນດິນເຮັດນາກິນ. ປານນັ້ນມັນຄວາມອິດສາພາໂລໃສ່ຮ້າຍປ້າຍສີ ເອົາພະອົງໄປຂ້າ. ຄັນຊິທຽບຄວາມຊົ່ວບັກທອງລຸນ, ຄວາມຊົ່ວບັກຄຳໄຕ, ພວກຄຳໄຕຊົ່ວກວ່າພັນເທົ່າ ພີ່ນ້ອງ. ຄັນຊິຕັດຄໍແມ່ນຕັດຄໍບັກຄຳໄຕ, ຄັນມາຂຶ້ນສານກໍໄດ້. ເຫັນແລ້ວບໍ່ຄວາມປຽບທຽບນະ? ແຕ່ກ່ອນ ໝູ ໝາ ເປັດ ໄກ່ ງົວ ຄວາຍ ບໍ່ໄດ້ເສຍພາສີ. ປາກເຊືອງ ບໍ່ແມ່ນປາກແຊງ ຂໍໂທດ. ປາກເຊືອງ ມີນາຢູ່ປາກເຊືອງນັ້ນແຫຼະ ເບິດເທົ່ານັ້ນ ບໍ່ໄດ້ລັກຂອງຜູ້ໃດ ບໍ່ໄດ້ເສຍພາສີ ເງິນເດືອນກໍພໍກິນພໍໃຊ້. ຄຳກະຖືກ, ອາຫານການກິນຕາມທ້ອງຕະຫຼາດກະຖືກ, ເງິນກີບກະກີບໜຶ່ງກະຊື້ໄດ້, 10 ກີບກະຊື້ໄດ້. ຊື້ເຂົ້າໜົມກີບໜຶ່ງ, ເຂົ້າຕົ້ມເຂົ້າໜົມນີ້ກີບໜຶ່ງນີ້ພໍກິນ, 1973 1973 ນີ້ນະ, ເງິນກີບໜຶ່ງ ຊື້ເຂົ້າໜົມມັນທອດ, ຊື້ໝາກກ້ວຍ, ຊື້ໝາກກ້ວຍໄດ້ສາມໝາກ, ໝາກກ້ວຍປີ້ງນີ້ນະ ສາມໝາກຕໍ່ກີບ. ໝາກກ້ວຍປີ້ງໃສ່ກະທິຫັ້ນນະ. ເຫັນບໍ່ລະ? ອັນນີ້ແຫຼະ ມັນສຸດເລີຍພີ່ນ້ອງ, ມັນເຮັດນະ. ບັກສອນໄຊ ນາມສະກຸນຂາຍຊາດ ແມ່ນແລ້ວ. ແລ້ວສິ່ງທີ່ມັນໃສ່ຄວາມ, ສິ່ງທີ່ມັນຫາເລື່ອງໃສ່ນັ້ນນະ, ມັນບອກວ່າສັງຄົມເປື່ອຍເຍື່ອຍສະໄໝກ່ອນ ໃສ່ສົ້ງຂາເຂີນ, ໃສ່ສົ້ງຂາບານ, ຜົມຍາວ, ມັນວ່າສັງຄົມເປື່ອຍເຍື່ອຍ, ຈັບໄປຂັງໄວ້ດອນທ້າວດອນນາງ 10 ປີ. ເຖົ້າຢູ່ດອນທ້າວດອນນາງ, ຕາຍຢູ່ດອນທ້າວດອນນາງ. ທຸກມື້ນີ້ຄັນຈັບຫັ້ນນະ ບໍ່ມີດອນໄວ້. ເຫັນບໍ່ຄວາມຜິດພາດ? ຂ້າພະເຈົ້າເວົ້າມານີ້ ເພື່ອໃຫ້ພວກທ່ານສາມາດປຽບທຽບວ່າຄວາມຜິດພາດຂອງພວກລາວແດງທີ່ມັນເຮັດກັບປະຊາຊົນ, ເຮັດກັບປະເທດ. ເງິນເດືອນພະນັກງານຂ້າລາຊະການພໍກິນພໍໃຊ້. ນາຍຄູ ເງິນເດືອນກໍພໍກິນ, ໄປຢູ່ບ້ານນອກ, ເຂົ້າກໍປະຊາຊົນເອົາໃຫ້, ເຮືອນກໍປະຊາຊົນໃຫ້ຢູ່, ເງິນເດືອນກໍເກັບໄວ້ໄປຊື້ລົດ, ເກັບໄວ້ໄປໃຫ້ພໍ່ໃຫ້ແມ່. ນາຍຄູໃດ໋. ບ້ານເຮົາສະໄໝກ່ອນນັ້ນ ຄັນຜູ້ໃດໄດ້ຜົວນາຍຄູແລ້ວ ບັດສຸດຍອດ. ຜູ້ໃດໄດ້ຜົວທະຫານກໍແມ່ນສຸດຍອດ. ຈົນເຂົາໃສ່ເວົ້າວ່າ ລູກສາວດຽວຢາກໄດ້ຜົວນາຍຄູ, ຢາກໄດ້ສະບູໄປສູ່ເສື້ອອ່ອງ, ເຂົາເວົ້າໃສ່ກັນ, ເຂົາເວົ້າໃສ່ຄວາມ. ຂ້າພະເຈົ້າກໍ ເຂົາເວົ້າຫຍັງອັນນີ້ນະ? ຄຳສອຍຂອງເພິ່ນໝໍລຳມັນນະ. ເພາະວ່າຜູ້ໃດກໍຢາກໄດ້ຜົວນາຍຄູ, ນາຍຄູໄປປະຈຳບ້ານມີຄົນດຽວ. ຄັນຜູ້ຊາຍໄປ, ຄັນຜູ້ຍິງໄປກໍມີຄົນດຽວ. ກໍຜູ້ໃດກໍຢາກໄດ້, ຢາກໄດ້ຜົວນາຍຄູ. ຄວາມຝັນໄທບ້ານຢາກໄດ້ຜົວນາຍຄູ. ເປັນຫຍັງຈຶ່ງຢາກໄດ້ນາຍຄູ? ເພາະນາຍຄູມີຄວາມຮູ້ຄວາມຫຼັກ. ນາຍຄູເປັນທີ່ເຄົາລົບບູຊາຂອງປະຊາຊົນ. ເຫັນບໍ່? ນີ້ໃດ໋. ດັ່ງນັ້ນ ພີ່ນ້ອງປຽບທຽບເບິ່ງ. ແລ້ວນາຍທອງລຸນນຳລະບອບເປິເປື້ອນ, ນຳລະບອບຜີບ້ານີ້ມານະ. ແມ່ນ, ຄູ່ມື້ນີ້ໃຊ້ແຮງງານຟຣີອີກ. ເຫັນບໍ່? ຄູກໍສອນຟຣີ, ເງິນກໍບໍ່ໄດ້. ເປັນນາຍຄູມາ 8 ປີ, ຫຼານຂ້າພະເຈົ້າໄປເປັນນາຍຄູ. ເອົາເງິນໄປຈ້າງຮຽນຈັກເທົ່າໃດເດືອນ, ຈັກເທົ່າໃດປີຈັ່ງໄດ້ເປັນນາຍຄູ. ເປັນນາຍຄູມາແລ້ວໄປສອນ 8 ປີ, ບໍ່ໄດ້ບັນຈຸຈັກເທື່ອ, ເງິນກໍບໍ່ໄດ້. ສອນຟຣີ. ພໍແຕ່ໄດ້ກິນນ້ຳເລັກໆນ້ອຍໆ ເງິນຫັ້ນນະ, ເງິນຄ່າໄປປະຊຸມໄດ້ເທົ່ານັ້ນແຫຼະ. ຄິດເບິ່ງພີ່ນ້ອງ, ຄິດເບິ່ງ. ເຮົາຢາກໄດ້ລະບອບແບບນີ້ບໍ່? ເຮົາຢາກໄດ້ການປົກຄອງແບບນີ້ບໍ່? ນາຍຄູແຕ່ກ່ອນນັ້ນ ບໍ່ກິນເຫຼົ້າເມົາຢາ, ບໍ່ເປັນຕົວຢ່າງໃດ. ນາຍຄູຂ້າພະເຈົ້າແຕ່ກ່ອນນີ້ ມີນາຍຄູສອຍ, ນາຍຄູມາ, ນາຍຄູມາກໍບ້ານໂພນສິມ, ນາຍຄູສອຍກໍບ້ານໂພນສິມ.